ຂວງຜົ້ງສາລີສະຫຼຸບປະເມີນຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃນວັນທີ 12 ທັນວາ 2025 ນີ້ ທີ່ຫ້ອງປະຊຸມຂອງພະແນກອຸດສາຫະກຳ ແລະ ການຄ້າແຂວງຜົ້ງສາລີ ໄດ້ຈັດກອງປະຊຸມສະຫຼຸບປະເມີນຜົນແຜນພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ 2021 ຫາ 2025 ໂດຍການເປັນປະທານຂອງທ່ານ ຄຳເດັກ ແສນທະພູມ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຜົ້ງສາລີ, ເຂົ້າຮ່ວມມີບັນດາທ່ານຮອງຫົວໜ້າພະແນກການ, ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງທົ່ວແຂວງ ແລະ ວິຊາການທີ່ກ່ຽວຂ້ອງເຂົ້າຮ່ວມນຳ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ສະຫຼຸບການຈັດຕັ້ງປະຕິບັດວຽກງານສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ 5 ປີ 2021 ຫາ 2025 ແລະ ວາງທິດທາງແຜນການ 5 ປີ 2026 ຫາ 2030. ເຊິ່ງໄລຍະ 5 ປີຜ່ານມາ, ການຈັດຕັ້ງປະຕິບັດວຽກງານທີ່ພົ້ນເດັ່ນໃນເຈັດນະໂຍບາຍ, ໂດຍສາມາດຮັບຮອງສິນຄ້າໜຶ່ງເມືອງໜຶ່ງຜະລິດຕະພັນໄດ້ 18 ຫົວໜ່ວຍ 97 ຜະລິດຕະພັນ. ມາຮອດປັດຈຸບັນ, ທົ່ວແຂວງມີສິນຄ້າໂອລອບທັງໝົດ 32 ຫົວໜ່ວຍ 148 ຜະລິດຕະພັນ. ຝຶກອົບຮົມສ້າງຄວາມເຂັ້ມແຂງໃຫ້ແກ່ຫົວໜ່ວຍທຸລະກິດກຸ່ມຜະລິດສິນຄ້າ 13 ຄັ້ງ, ສົ່ງເສີມ ແລະ ເກັບກຳຂໍ້ມູນສະເໜີຈົດທະບຽນເຄື່ອງໝາຍການຄ້າ 38 ຫົວໜ່ວຍ. ຮອດປັດຈຸບັນໄດ້ຮັບໃບຢັ້ງຢືນເຄື່ອງໝາຍການຄ້າ 45 ຫົວໜ່ວຍ. ເກັບກຳຂໍ້ມູນເບື້ອງຕົ້ນເພື່ອຂໍຈົດຖິ່ນກຳເນີດ GI ກຸ່ມຜະລິດນ້ຳເຜິ້ງບ້ານແສນລາດ ເມືອງຂວາ, ຕິດຕາມກວດກາມາດຕະຖານຄຸນນະພາບສິນຄ້າ, ເກັບຕົວຢ່າງແຫຼ່ງນ້ຳສີ່ແຫຼ່ງ, ສົ່ງກວດຄຸນນະພາບຜະລິດຕະພັນ, ລົງປະເມີນບັນດາຫົວໜ່ວຍທຸລະກິດທີ່ນຳໃຊ້ເຕັກໂນໂລຊີ ແລະ ເຄື່ອງເອເລັກໂຕຣນິກເຂົ້າໃນການບໍລິການ, ລົງສຳຫຼວດເກັບກຳຂໍ້ມູນພື້ນທີ່ການປູກຝັງ, ການລ້ຽງສັດ, ສົ່ງເສີມການເຂົ້າເຖິງແຫຼ່ງທຶນ 49 ຫົວໜ່ວຍ 41 ສັນຍາ, ມູນຄ່າ 31.7 ຕື້ກີບ, ສົ່ງເສີມການເຂົ້າເຖິງການບໍລິການໃຫ້ຄຳປຶກສາເພື່ອພັດທະນາທຸລະກິດ, ເຂົ້າຮ່ວມວາງສະແດງສິນຄ້າ ແລະ ຕະຫຼາດນັດ 44 ຄັ້ງ, ຜະລິດຕະພັນຂອງໂຮງງານຊາສາມາດຍາດໄດ້ລາງວັນຊາໂລກ ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ, ໜຶ່ງຫຼຽນທອງ, ສຳເລັດການສ້າງສູນວາງສະແດງສິນຄ້າໂອລອບຂອງແຂວງ, ສຳເລັດການສ້າງເວັບໄຊ. ໃນ 5 ປີຜ່ານມາ, ມູນຄ່າການຄ້າຕ່າງປະເທດປະຕິບັດໄດ້ 10,397.14 ຕື້ກີບ, ເພີ່ມຂຶ້ນ 374.96 ສ່ວນຮ້ອຍ ໃນນັ້ນມູນຄ່ານຳເຂົ້າ 2,461.38 ຕື້ກີບ, ສົ່ງອອກ 7,935.75 ຕື້ກີບ, ສ້າງ ແລະ ພັດທະນາຜູ້ປະກອບການກິດຈະການໃໝ່, ສ້າງສະພາບແວດລ້ອມເອື້ອອຳນວຍໃຫ້ແກ່ການສ້າງຕັ້ງ ແລະ ດຳເນີນທຸລະກິດ, ພ້ອມທັງນະໂຍບາຍດ້ານພາສີອາກອນ ແລະ ດ້ານການເງິນ.